າຍດີແມ່ບຸນຍັງ. ກິນກາເຟ ກິນແລ້ວໄດ້ 20 ຈອກ. ສະບາຍດີ. ມື້ນີ້ກໍດີໃຈເດີ ໄດ້ລຽນໄດ້ກັບມາຢາມສາຂາສະຫວັນນະເຂດເນາະ ເພາະວ່າໄດ້ຍິນຂ່າວວ່າທີມເຊໂນຊິມາຈັດການບິນວິຊັນ ກໍເລີຍວ່າແວະ ແວະຫາ. ຂອບໃຈແມ່ແນນ ຂອບໃຈແມ່ແນນ. ແຊບບໍ່ກາເຟແມ່ແນນ? ແຊບ ກາເຟ. ກິນມາດົນ ອີຫຍັງຄືງາມແທ້? ອ້າວ ກິນຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເດືອນ 9 ປີ 2024. ກິນນະ ກັບບໍລິສັດ. ໄດ້ຄຸນນະພາບອີ່ຫຍັງແດ່ໃຫ້ຕົວເອງ ຄືກິນດົນກິນນານແທ້ເຈົ້າ? ສຸຂະພາບກໍໄດ້ເນາະ ເປັນພະຍາດມຶນຕີນມຶນມື ເຈັບຫົວເຂົ່າຫົວຂາ. ເວົ້າແລ້ວຂ້ອຍກໍກິນຕໍ່ ແລ້ວຂ້ອຍກໍແຊບ ແຊບ ກິນປານໃດກໍແຊບປານນັ້ນ. ຕານີ້ມົວແລ້ວກໍ ໂອ້ຍ ກິນນີ້ແກ້ ກິນເລີຍຕິດອອກ. ໄດ້ຫົວເຂົ່າດີ ດີ ຕານີ້ກໍແຈ້ງ ຕາກໍແຈ້ງ. ບໍ່ໄດ້ໃສ່ແວ່ນຕາເນາະ? ບໍ່ໄດ້ໃສ່ ຂຽນໜັງສືສະບາຍ. ແມ່ເລື່ອນຄືກັນ ເມື່ອກ່ອນກໍໃສ່ແວ່ນຕາ ແຕ່ຕອນນີ້ກໍສ່ຳເຫັນນີ້ແຫຼະ ກິນທຸກວັນ ດີທຸກວັນ ກາເຟ ແມ່ນ ແຮັບປີຄອບຟີໂກ ແມ່ນບໍ່? ເຈົ້າຢູ່ບ້ານໃດ? ຝາກເບີໂທ. ບ້ານໄຊຍະເພັດ ເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ເບີໂທ ເບີໂທ ແມ່ ຊື່ແມ່. 541 3808 ແມ່ບຸນຍັງ ໄຊຍະສອນເດີ. ຕົວແທນຈຳໜ່າຍກາເຟ ຕົວແທນຈຳໜ່າຍກາເຟ ກັບຢາໂປຣຕີນ. ເຂດເມືອງ ເມືອງອຸທຸມພອນ. ຂອບໃຈຫຼາຍໆເດີ ຕິດຕໍ່ມາຫາຕົວແທນແມ່ບຸນຍັງໄດ້ຢູ່ເຊໂນເນາະ. ບາຍບາຍ.